ຖືວ່າຖ້າເກີດວ່າບໍ່ມີບໍ່ຕົກກໍອາດຈະຍາກກວ່ານີ້ຢູ່ນະ. ກໍຂອບມົກຂອບໃຈນີ້ລະ ກໍພໍໄດ້ແບບ ປະມານນີ້ລະ ພໍໄດ້ຄຸຍ ພໍໄດ້ປຶກສາ ພໍໄດ້ໃຈເຢັນ ອ້າຍນັ້ນນີ້ ມັນ ເຮົາຊິບໍ່ຕົກໃຈເຮົາບໍ່ເນາະ ຕົວຈິງກໍຄືໃນຮູບ. ໂອ້ຍ ມື້ນີ້ມາຮອດຮ້ານເພິ່ນແລ້ວ ອັນນີ້ຄືຮ້ານນ້ອງສີເພິ່ນເນາະ ຫຼືວ່າສາວສີເພິ່ນນີ້. ໂອ້ ໄປເຮັດແລ້ວກອບໆເນາະ. ອັນນີ້ຝີມືນີ້ຊິໄດ້ມາຈາກໄທເນາະ. ກາບທັກທາຍສະບາຍດີທ່ານຜູ້ຊົມ ພົບກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ບ່າວຕຸກຢູ່ທີ່ເມືອງໄຊບົວທອງ ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນ. ຈຸດປະສົງຂອງການເດີນທາງຕັ້ງແຕ່ມື້ວານນີ້ ແຕ່ບ່າວຕຸກບໍ່ໄດ້ຖ່າຍຄລິບ ເນື່ອງຈາກວ່າມີເກີດເຫດບໍ່ຄາດຄິດກັບບ່າວນາຍເພິ່ນ ກໍເລີຍວ່າພາກັນວຸ້ນຢູ່ເນາະ. ເພາະວ່າມື້ວານນີ້ ຖ້າເຮົາໄດ້ເດີນທາງມາຮອດເມືອງໄຊບົວທອງ ແລ້ວກໍໄປຖ່າຍຄລິບຢູ່ວັດປ່າກ້ວຍເນາະ ຢູ່ວັດປ່າກ້ວຍ ແລ້ວກໍເກີດເຫດສຸດວິໄສ. ຫຼັງຈາກນັ້ນກໍເຮົາເດີນທາງແບບບໍ່ຮູ້ ຈົນຊິໄປຮອດບ້ານໂພນເຫຼັກໂພນເມືອງພຸ້ນແຫຼະ ເຂດຊາຍແດນລະຫວ່າງເມືອງມະຫາໄຊກັບເມືອງບົວລະພາ. ແລ້ວກໍບ່າວນາຍເພິ່ນໄດ້ເອະໃຈຂຶ້ນວ່າ ເພິ່ນໄດ້ລືມກະເປົາພີ່ນ້ອງເນາະ ກະເປົາ ເຊິ່ງຢູ່ໃນນັ້ນກໍມີຫຼາຍສິ່ງຫຼາຍຢ່າງ. ດຽວຈັກໜ່ອຍບ່າວຕຸກຈະໄປຖາມເພິ່ນເນາະ. ແລ້ວເຮົາກໍໄດ້ພາກັນກັບມາເມືອງໄຊບົວທອງນີ້ແຫຼະ ຕັ້ງແຕ່ມື້ຄືນນີ້ ແລ້ວກໍຕ້ອງໄດ້ມານອນຢູ່ນີ້ ພັກຢູ່ນີ້ ເພື່ອຈະຫາວິທີແກ້ໄຂຊ່ວຍກັນເນາະ. ບ່າວຕຸກກໍບໍ່ສາມາດໄປຕໍ່ໄດ້ ເພາະວ່າມື້ວານນີ້ກໍເພິ່ນກໍບອກໃຫ້ບ່າວຕຸກໄປຕໍ່ ແຕ່ວ່າບ່າວຕຸກກໍບໍ່ສາມາດຖິ້ມເນາະ ທີມງານທີ່ວ່າເດີນທາງມານຳກັນເນາະ. ຊິໄດ້ກໍໄດ້ນຳກັນ ເສຍກໍເສຍນຳກັນ. ຄວາມໝາຍກໍຄືເຮົາຕ້ອງໄດ້ເບິ່ງສຸດກົກສຸດປາຍ ແລ້ວເຮົາຈຶ່ງຄ່ອຍແຍກທາງກັນ ຖືວ່າເອົາໃຫ້ສຸດຄວາມສາມາດ. ອັນນັ້ນຄືຄວາມຕັ້ງໃຈ ຫຼືວ່າຄວາມມີນ້ຳໃຈຂອງບ່າວຕຸກ ຫຼືວ່າທຸກໆຄົນທ່ານຜູ້ຊົມເນາະ. ແຕ່ກ່ອນທີ່ເຮົາຈະໄດ້ເດີນທາງແຍກຍ້າຍກັນ ເຮົາກໍມາແວະກິນເຝີຢູ່ຮ້ານນີ້ທ່ານຜູ້ຊົມ. ນີ້ ອັນນີ້ຮ້ານເຝີເນາະ ຮ້ານເຝີນ້ຳຕົກແຊບເມືອງໄຊບົວທອງທ່ານຜູ້ຊົມ. ແຕ່ວ່າບ່າວຕຸກບໍ່ຮູ້ດອກຫ້ອມທາງວ່າມັນມາທາງໃດທາງໃດ. ດຽວຈັກໜ່ອຍຊິເຂົ້າໄປສຳພາດເພິ່ນ. ຈະມີໝົດເນາະ ເຝີນ້ຳໃສ ນ້ຳຕົກ ລາບສຸກ ລາບດິບ ຕຳ ປີ້ງເປັດ ເລືອດແປງ ມີໝົດນີ້ ຕາມເມນູທີ່ໃນປ້າຍທີ່ເພິ່ນຕິດເອົານີ້ແຫຼະ. ນີ້ ອັນນີ້ກຳລັງຊິເຮັດຕູບເດ້ນີ້ເນາະ ເບິ່ງລັກສະນະແມ່ນບໍ່? ສະບາຍດີ ເຈົ້າຂອງຮ້ານນີ້ນີ້ເນາະ. ສະບາຍດີ ແມ່ນ. ນີ້ທ່ານຜູ້ຊົມ ມາໂປຣໂມດໃຫ້ເພິ່ນ ເພິ່ນກຳລັງເຮັດຕູບ. ຕໍ່ໜ້າໄປກໍອາດຈະໄດ້ນັ່ງຕູບ ດື່ມກິນເນາະ ບໍ່ວ່າຈະເປັນດື່ມເຫຼົ້າດື່ມເບຍຫຍັງຕ່າງໆ ສັງສັນນັ້ນນີ້ ຕາມສະບາຍເລີຍທ່ານຜູ້ຊົມເອີຍ. ມາກິນເຝີ ກິນລາບ ກິນເຂົ້າປຽກ ນັ່ງຊົມວິວກັນກໍໄດ້ ພັກຜ່ອນຢ່ອນອາລົມໄດ້ທ່ານຜູ້ຊົມ. ມື້ນີ້ເຮົາເດີນທາງມາກັບບ່າວນາຍພີ່ນ້ອງເນາະ. ແມ່ນບໍ່? ອ້າວ ສະບາຍດີ ສະບາຍດີອ້າຍຊາຍ ພີ່ຊາຍ ມື້ນີ້ເນາະ ບໍ່ຄ່ອຍສະບາຍປານໃດ. ບໍ່ຄ່ອຍສະບາຍປານໃດແມ່ນບໍ່? ກຸ້ມໃຈນິດໜ້ອຍ. ມື້ນີ້ເຮົາກຸ້ມໃຈຈັ່ງໃດກໍຕ້ອງມາແວະ ນິດໜ້ອຍກໍຫຼາຍເຕີບ. ມາແວະກິນເຂົ້າປຽກກ່ອນ ເພື່ອ ກິນມີແຮງ ເພື່ອສະໝອງມັນໄຫຼດີ. ໃຫ້ມີເຫື່ອມີແຮງ ແລ້ວສະໝອງມັນຫຼ່ຽນໄຫຼເນາະ. ເຫດການມື້ ອ້າຍ ຄ່ຳວານ ປິດໃຫ້ເຮົາກ່ອນໜ້ອຍໜຶ່ງ. ມື້ວານນີ້ເນາະ ຕ້ອງຂໍໂທດແດ່ເດີ ປິດ ໂດຍ ມື້ວານນີ້ກໍຄືເກີດເຫດບໍ່ຄາດຄິດເນາະ ກໍເຮົາເດີນທາງໄປຖ່າຍຄລິບຢູ່ບ້ານປ່າກ້ວຍດົງແມ່ນບໍ່? ຢູ່ໃນຖ້ຳ. ຫຼັງຈາກນັ້ນປະມານ 4 ໂມງເຄິ່ງ ຖ້າເຮົາໄດ້ເດີນທາງອອກມາທີ່ຈະມຸ່ງໜ້າສູ່ເມືອງບົວລະພາມື້ວານນີ້ເນາະ ແລ້ວເຮົາໄປຮອດ ຖືວ່າເຄິ່ງທາງເລີຍເດ້ ໃກ້ຊິຮອດໂພນເຫຼັກໂພນເມືອງແຫຼະ ເຂດຊາຍແດນລະຫວ່າງເມືອງມະຫາໄຊກັບເມືອງບົວລະພາ. ແຕ່ວ່າເກີດເຫດສຸດວິໄສ ອ້າຍນາຍເພິ່ນຄິດຂຶ້ນໄດ້ ເພິ່ງຄິດຂຶ້ນໄດ້ວ່າເພິ່ນນີ້ລືມກະເປົາແມ່ນບໍ່? ລືມກະເປົາ ເຊິ່ງວ່າໃນກະເປົານັ້ນມີອີ່ສັງແດ່ທີ່ມີຂໍ້ມູນທີ່ສຳຄັນ ຫຼືວ່າຈຳເປັນໃນການເດີນທາງ? ສຳຄັນອັນດັບແລກກໍຄືພາສະປອດ ແລ້ວກໍມີເມມໂມຣີກາດ ເມມໂມຣີກາດອີ່ຫຍັງ? ເມມໂມຣີກາດທີ່ຖ່າຍຄລິບນີ້ນະຄັບ ເມມໂມຣີກາດກໍ ເຊິ່ງມີຂໍ້ມູນທີ່ຕັ້ງແຕ່ມື້ຜົມມາ ຜົມມາໄດ້ 10 ມື້ແລ້ວຄັບ ຄລິບທຸກສິ່ງທຸກຢ່າງກໍຈະຢູ່ໃນນັ້ນເບິດເລີຍ ທີ່ເຫຼືອແຄ່ກໍເຫຼືອໃນນີ້ບໍ່ກີ່ຄລິບຄັບ ເຫຼືອໃນນີ້ບໍ່ກີ່ຄລິບ ເມມໂມຣີກາດກໍເຫຼືອໃນນີ້ ແລ້ວກໍແບັດເຫຼືອໃນນີ້ ແຕ່ທີ່ເມມໂມຣີກາດນັ້ນກໍປະມານເຈັດອັນຢູ່ໃນນັ້ນເບິດເລີຍ ງານຢູ່ໃນນັ້ນເບິດເລີຍ ໄປເບິດເລີຍ ແລ້ວກໍແບັດເຕີຣີກ້ອງ ແບັດເຕີຣີກ້ອງປະມານເກົ້າ ແບັດເຕີຣີກ້ອງນີ້ແຫຼະ ປະມານເກົ້າ ປະມານເກົ້າກ້ອນເນາະ. ແມ່ນ. ແລ້ວກໍມີເມມໂມຣີ ນັບຕັ້ງແຕ່ມື້ເດີນທາງ ແມ່ນ. 8 ວັນ 9 ວັນແລ້ວເນາະ ເລື່ອງລາວການເດີນທາງທັງເບິດຢູ່ໃນຫັ້ນ. ຢູ່ໃນນັ້ນໝົດເລີຍພີ່ນ້ອງເອີຍ. ແລ້ວກໍມີກຸນແຈລົດຍົນ ກຸນແຈລົດຍົນອັນໜຶ່ງ ທີ່ຂັບມາແລ້ວຈອດໄວ້ຢູ່ຟາກຝັ່ງນັ້ນ ແລ້ວກໍສິ່ງສຳຄັນທີ່ຂາດບໍ່ໄດ້ນັ້ນກໍຄືພາສະປອດ. ແຕ່ວ່າຖ້າເຮົາໄດ້ເດີນທາງມານຳກັນມື້ວານນີ້ເນາະ ມານຳກັນ ມີຂອງອື່ນອີກໃຫຍ່ໆກໍມີ. ແລ້ວກໍມີ ຊິມໂທລະສັບ ພວກ ຊິມໂທລະສັບແບບສາຍຊາດ ສາຍຊາດເນາະ. ແຕ່ກະເປົາເງິນເດ້ ກະເປົາເງິນເດ້? ກະເປົາເງິນບໍ່ມີ ບໍ່ເສຍ. ອໍ ກະເປົາເງິນນີ້ໄວ້ຕ່າງຫາກ. ແມ່ນ. ໄວ້ນຳຖົງໂສ້ງ. ເພາະວ່າຕົວນັ້ນມັນເປັນອຸປະກອນອີເລັກໂທຣນິກເຮົາເດ້ ເຮົາຈະເອົາໄວ້ນັ້ນເບິດເລີຍ. ປະມານນີ້ທ່ານຜູ້ຊົມເນາະ. ຫຼັງຈາກນັ້ນເນາະ ບ່າວຕຸກ ແລ້ວກະບ່າວນາຍ ເພິ່ນກະໄດ້ບອກບ່າວຕຸກວ່າ ໃຫ້ບ່າວຕຸກນີ້ໄປຕໍ່ເລີຍ ດຽວເພິ່ນຊິກັບມາເຄຍວຽກເພິ່ນເອງ. ແຕ່ບ່າວຕຸກກະ ມັນມານຳກັນແລ້ວນະ ມັນຖິ້ມກັນບໍ່ໄດ້ເນາະ ເວົ້າເລື່ອງຄວາມຮັກແພງ. ກໍຖືວ່າ ຖ້າເກີດວ່າບໍ່ມີບ່າວຕຸກກໍອາດຈະຍາກກວ່ານີ້ຢູ່ນະ ເພາະວ່າມັນໄດ້ຄິດຄົນດຽວເນາະ ຄົນດຽວ ແລ້ວບັດທີນີ້ ແມ່ນລະ ຄົນເຮົາມັນຄິດຫຍັງບໍ່ອອກເດ້ ບາງເທື່ອຄົນດຽວເນາະ ມັນຂອງມັນເສຍແລ້ວຈັ່ງຊັ້ນ ແມ່ນ ຈິດໃຈມັນບໍ່ຢູ່ກັບເນື້ອກັບໂຕເດ້. ແມ່ນລະ ມັນກໍຊິ ເຮົາກໍໄດ້ ຄັນຊິວ່າແລ້ວກໍ ບ່າວຕຸກກໍບໍ່ສາມາດຖິ້ມອ້າຍພີ່ເພິ່ນໄດ້. ບໍ່ແມ່ນວ່າ ແມ່ນຢູ່ວ່າບໍ່ແມ່ນງານເຮົາ ແຕ່ວ່າເຮົາມັນເດີນສາຍງານດຽວກັນ. ຄືກໍລະນີຖືກບ່າວຕຸກໄປຕົກຢູ່ຝັ່ງນັ້ນ ກໍລະນີທີ່ໄປກັບອ້າຍເພິ່ນເນາະ ຖ້າເພິ່ນບໍ່ເບິ່ງກໍບໍ່ເປັນຫຍັງ ເຮົາກໍບໍ່ໄດ້ຄິດຄຽດຫຍັງ. ແຕ່ວ່າຄວາມໝາຍກໍຄື ເຮົາໄປນຳກັນມານຳກັນແລ້ວນະ ເຮົາຊິມາປະຖິ້ມກັນກາງທາງນີ້ ມັນກະຍາກທີ່ຈະ ແຕ່ບ່າວຕຸກເອງກໍຮູ້ສຶກວ່າມັນເຮັດບໍ່ໄດ້ ມັນເສຍຄວາມຮູ້ສຶກຫັ້ນນະ. ຄົນທີ່ວ່າມັນ ໄປນຳກັນ ມັນໄປນຳກັນມານຳກັນ ກໍລະນີເຮົາລົງເຮືອລຳດຽວກັນ ແລ້ວເຮົາຊິ ຜູ້ໜຶ່ງ ຜູ້ໜຶ່ງຕົກເຮືອ ຕົກເຮືອ ຊິບໍ່ດຶງເຮືອ ມັນບໍ່ດຶງຂຶ້ນ ມັນກໍບໍ່ເປັນເດ້ລະເນາະ ມັນກໍຕ້ອງຊ່ວຍກັນສຸດກົກສຸດປາຍ. ກໍຂອບມົກຂອບໃຈນີ້ລະ ກໍພໍໄດ້ ແບບ ປະມານນີ້ລະ ພໍໄດ້ຄຸຍ ພໍໄດ້ປຶກສາ ພໍໄດ້ໃຈເຢັນ ອ້າຍນັ້ນນີ້ ມັນຊິໄດ້ຄືນ ເພິ່ນກໍປອບໃຈ ມັນກໍດີຂຶ້ນຈັກໜ້ອຍນະຄັບ ດີກວ່າເຮົາຢູ່ຜູ້ດຽວ. ແມ່ນລະ ເຮົາກໍ ແລະຢ່າງໜຶ່ງກໍເງິນຜົມກໍເຫຼືອແຄ່ 200,000 ເອງ 200,000 ປຸບກໍໄດ້ເພິ່ນນີ້ລະ ໂອນໃຫ້ເພິ່ນ ແລ້ວກໍເພິ່ນກໍໂອນເປັນເງິນ ກົດເປັນເງິນກີບມາໃຫ້ນະ. ເພິ່ນມີເງິນແຕ່ເງິນໄທ ແຕ່ບໍ່ຮູ້ບ່ອນໂອນ ກໍເລີຍວ່າ ບ່າວຕຸກເລີຍຈັດການໃຫ້ ກໍຄືແລກ ເຖິງວ່າເພິ່ນຈະບໍ່ມີເງິນເລີຍຈັກກີບ ແຕ່ບ່າວຕຸກກໍຊິຫາວິທີຊ່ວຍນັ້ນແຫຼະ. ເຖິງວ່າເພິ່ນ ອ້າຍພີ່ເພິ່ນຈະບໍ່ມີເງິນ ບ່າວຕຸກກໍຕ້ອງໄດ້ໄປກົດຈາກຕູ້ ຫຼືວ່າໃຫ້ເພິ່ນເອົາໄປໃຊ້ຊະກ່ອນ ເພື່ອໃຫ້ເພິ່ນຮອດບ້ານຮອດເຮືອນ. ແຕ່ວ່າອັນນີ້ເພິ່ນມີທາງອອກ ກໍຄືບ່າວຕຸກກໍໄປກົດໃຫ້ ແລ້ວກໍເອົາມາໃຫ້ອ້າຍພີ່ເພິ່ນ ແລະຕື່ນເຊົ້າມາແລ້ວເຮົາມື້ນີ້ເນາະ ແລ້ວເຮົາເລີຍ ຄລິບອາດຊິໄດ້ລົງຊ້າແດ່ເດີ ແຕ່ອ້າຍພີ່ເພິ່ນອາດຊິໄດ້ລົງໄວ ເນື່ອງຈາກວ່າບ່າວຕຸກມີຄລິບຕຸນໄວ້ແດ່ແລ້ວເນາະ ແລະ ຄລິບຕົວນີ້ອາດຈະລົງແບບ ເຫດການມັນຜ່ານໄປຫຼາຍມື້ແລ້ວ. ແມ່ນແຫຼະ ແຕ່ວ່າເຫດການມັນຜ່ານໄປຫຼາຍມື້ ແຕ່ເອົາມາລົງຕາມລຳດັບນັ້ນແຫຼະເນາະ ຕາມຄິວ. ແລ້ວກໍທາງເຮົາກໍໄດ້ເຂົ້າໄປ ປກສ ກໍຄືເຮົາໄດ້ປະສານກັບທາງ ທີແລກທາງເຮົາເຂົ້າໄປ ປກສ ຂອງເມືອງເນາະ ແລ້ວກໍໃຫ້ເພິ່ນປະສານໃຫ້ວ່າໃຜເກັບໄດ້ນູ້ນນີ້ນັ້ນ ກໍຊິມີລາງວັນຕອບແທນສົມມານາບຸນຄຸນເນາະ ເປັນຈຳນວນເງິນ 1 ລ້ານກີບເນາະ ຕາມທີ່ອ້າຍເພິ່ນໄດ້ເວົ້າໄວ້ເນາະ ເພາະວ່າສິ່ງຂອງມັນສຳຄັນຫຼາຍກັບທາງເຮົາ ເພາະວ່າມັນເປັນໜ້າວຽກຂອງທາງເຮົາ. ຫຼັງຈາກນັ້ນກໍເຮົາກໍໄດ້ແຈ້ງທາງບ້ານເນາະ ທັງສອງບ້ານເລີຍ ບ້ານປາກ້ວຍ ດົງປາກ້ວຍ ອີ່ຫຍັງອີກ ທີ່ໄປແຈ້ງໄວ້ຫັ້ນນະ ແລ້ວກໍຊາວບ້ານນັ້ນເນາະ. ຫຼັງຈາກນັ້ນກໍເຮົາກໍໄປຖາມ ສອບຖາມໝົດລະ ມື້ເຊົ້ານີ້ອ້າຍນາຍເພິ່ນກໍໄປແຕ່ເຊົ້າໆ ເຂົ້າໄປຢູ່ໃນສະຖານທີ່ທ່ອງທ່ຽວທີ່ວ່າທາງເຮົາໄປຖ່າຍຄລິບນັ້ນ ແຕ່ກໍບໍ່ເຈີເນາະ ບໍ່ເຈີຮ່ອງຮອຍຫຍັງຕ່າງໆ ແລ້ວເຮົາກໍໄດ້ຝາກທ້າວຄວາມໄວ້ລຽບຮ້ອຍ ຖ້າວ່າໃຜພົບເຫັນນູ້ນນີ້ນັ້ນເນາະ ກໍອາດຈະສາມາດຕິດຕໍ່ມາຫາອ້າຍພີ່ເພິ່ນໄດ້ ຫຼືວ່າບ່າວຕຸກໄດ້ ເພື່ອຈະນຳສິ່ງຂອງດັ່ງກ່າວນັ້ນມາຄືນໃຫ້ກັບເຈົ້າຂອງເພິ່ນເນາະ. ເພິ່ນກໍຊິມີລາງວັນຫັ້ນແຫຼະ ຕອບແທນສົມມານາບຸນຄຸນທີ່ວ່າເກັບໄວ້ໃຫ້ແຫຼະ. ຖ້າວ່າເພິ່ນ ໃຜໄດ້ເບິ່ງໃນຄລິບນີ້ ກໍສາມາດຄອມເມັນມາໄດ້ ຫຼືວ່າຕິດຕໍ່ມາຫາບ່າວຕຸກ ຫຼືວ່າບ່າວນາຍໄດ້ໂດຍຕົງເລີຍ ພີ່ນ້ອງເນາະ ຫຼືວ່າຈະຕິດຕໍ່ທາງເຈົ້າໜ້າທີ່ເພິ່ນໄດ້. ອັນນີ້ກໍຄືເຫດການທີ່ບໍ່ມີໃຜຢາກໃຫ້ເກີດຂຶ້ນເນາະ ເປັນເຫດການທີ່ວ່າບໍ່ໄດ້ຄາດຄິດ ເພາະວ່າການທີ່ວ່າຖ້າເຮົາມາຖ່າຍຄລິບ ມັນບໍ່ໄດ້ໝາຍຄວາມວ່າເຮົາຈະສົມບູນແບບທຸກຢ່າງເນາະ. ບາງທີເຮົາກໍຕ້ອງໄດ້ຜ່ານຮ້ອນຜ່ານໜາວ ຜ່ານວິກິດ ປາກົດຕະການທີ່ວ່າເຮົາບໍ່ຄາດຄິດວ່າມັນຈະເກີດຂຶ້ນກັບຕົວຂອງທີມງານຂອງເຮົາເນາະ. ໃຜກໍບໍ່ສາມາດຮູ້ອະນາຄົດ ແຕ່ເຮົາຮູ້ປັດຈຸບັນ ແລະກໍອະດີດໄດ້. ສະນັ້ນກໍຝາກເຕືອນ FC ທຸກໆທ່ານ ຫຼືວ່ານັກທ່ອງທ່ຽວທີ່ເດີນທາງໄປທ່ຽວຢູ່ໃສກໍຕາມ ບໍ່ວ່າຈະເປັນປະເທດລາວ ຫຼືວ່າຕ່າງປະເທດນູ້ນນີ້ນັ້ນເນາະ ຕ້ອງມີສະຕິລະວັງຕົວໃນການເດີນທາງເນາະ. ເພາະວ່າສິ່ງຂອງທີ່ເຮົາໄດ້ເດີນທາງໄປນັ້ນເນາະ ໄດ້ເກັບກ່ຽວປະສົບການຕ່າງໆນັ້ນ ກໍຄືລ້ວນແລ້ວແຕ່ເປັນຄວາມຊົງຈຳ ຫຼືວ່າເປັນສິ່ງຂອງທີ່ມີຄຸນຄ່າເນາະ ກັບທຸກໆທ່ານທີ່ໄດ້ເດີນທາງມາທ່ຽວ ມາຖ່າຍຄລິບ ມາຫຍັງຕ່າງໆ ໂດຍສະເພາະແມ່ນແຕ່ເຮົານີ້ແຫຼະ ທີມງານຫາເງິນຫາຄຳ ຄືຈັ່ງຊີ້ກໍມັນກໍຄ່ອນຂ້າງຈະລຳບາກເນາະ. ຈັ່ງໃດກໍຕາມ ອ້າຍພີ່ເພິ່ນກໍຕ້ອງໄດ້ລະມັດລະວັງໂຕ ແລ້ວກໍມີສະຕິຂຶ້ນກວ່ານີ້ ແຕ່ບາງທີມັນອາດຈະໄດ້ໄວ ຫຼືວ່າຊ້າ ກໍຕ້ອງເບິ່ງກັນໄປເນາະອ້າຍເນາະ. ແຕ່ວ່າເຈົ້າໜ້າທີ່ເພິ່ນກໍວ່າອາດຈະໄດ້ຢູ່ດອກ ອາດຈະໄດ້ຢູ່ ຊິຊ້າຫຼືເລັວນີ້ກໍຖ້າຟັງເບິ່ງເພິ່ນວ່າ ເພາະວ່າເພິ່ນກໍແຈ້ງລົງກຸ່ມໃຫ້ແລ້ວ. ແມ່ນລະ ແຈ້ງລົງກຸ່ມກໍຄືກຸ່ມຕຳຫຼວດເພິ່ນນັ້ນລະ. ໂອເຄ ເອົ້າ ພີ່ນ້ອງເອີຍ ອັນນີ້ກໍຄືເປັນເລື່ອງລາວຂອງເຮົາສອງອ້າຍນ້ອງທີ່ໄດ້ເດີນທາງມາຮ່ວມທຣິບກັນໃນຄັ້ງແລກເລີຍກໍວ່າໄດ້. ເປັນສິ່ງທີ່ຕ້ອງຈົດຈຳເລີຍ. ແມ່ນແຫຼະ ເປັນສິ່ງທີ່ວ່າ ຈຳກັນແບບ ຈຳຈົນພຸ້ນລະ ຈົນເຖົ້າຈົນແກ່ຈົນນີ້ພຸ້ນລະ. ແມ່ນແຫຼະ ເປັນເລື່ອງເລົ່າໃຫ້ໄດ້ລູກຫຼານ ຫຼືວ່າໝູ່ຄູ່ເພື່ອນຝູງໄດ້ຟັງກັນ ວ່າການທີ່ວ່າເຮົາໄດ້ມາທ່ຽວມາຊົມກໍຕ້ອງໄດ້ມີສະຕິລະວັງຕົວ ເອົາງ່າຍໆຊະ. ແລະຖ້າເຮົາທຣິບນີ້ ຖ້າເຮົາກໍຊິບໍ່ໄດ້ເດີນທາງໄປນຳກັນຕໍ່ ກໍຄືອ້າຍນາຍເພິ່ນກໍເພິ່ນຊິໄດ້ເດີນທາງກັບ ເພື່ອຈະໄປແກ້ໄຂບັນຫາ ຫຼືວ່າຕິດຕໍ່ຫາເອກະສານນູ້ນນີ້ນັ້ນ ເພື່ອຈະໄດ້ເດີນທາງກັບປະເທດ. ພື່ອຈະໄດ້ໄປທຳພາສະປອດນູ້ນນີ້ນັ້ນໃໝ່ ແລ້ວຈຶ່ງຈະໄດ້ເດີນທາງກັບມາທ່ຽວ ຫຼືວ່າເອົາງ່າຍໆຊະ ເລີ່ມນັບໜຶ່ງໃໝ່ເລີຍ. ຄລິບທີ່ສະສົມມາກໍຄືຕ້ອງໄດ້ກັບໄປນັບໜຶ່ງໃໝ່ເລີຍເນາະ. ຈັ່ງໃດກໍຕ້ອງຂໍສະແດງຄວາມເສຍໃຈນຳອ້າຍພີ່ເພິ່ນເນາະ ແຕ່ຈັ່ງໃດກໍເຮົາກໍຕ້ອງໄດ້ສູ້ຕໍ່ໄປ ອ້າຍນາຍ ສູ້ຕໍ່ໄປ ບໍ່ມີວັນທໍ້. ນ້ອງນຸ່ງ ຫຼືວ່າທີມງານທຸກທ່ານ ຍິນດີຕ້ອນຮັບອ້າຍເດີນທາງກັບມາ. ຕື່ນມານ້ຳກໍບໍ່ອາບ ໄປແຕ່ເດິກ ໄປຫາແຕ່ເດິກ ຜົມບໍ່ທັນອາບນ້ຳຄັບ. ອ້າວ ນ້ຳບໍ່ທັນລ້າງ. ເຮົາກະຄືວ່າຫັ້ນແຫຼະ ຊ່ວຍໄດ້ເທົ່າທີ່ຊ່ວຍ ຄວາມຮູ້ຄວາມຫຍັງແຫຼະ ຊ່ວຍກັນ ທ່ານຜູ້ຊົມ. ເອົ້າ ບ່າວຕຸກກັບບ່າວນາຍຂໍກິນເຂົ້າເຕີມພະລັງກ່ອນ ຫຼັງຈາກນັ້ນເຮົາຈຶ່ງຈະວາງແຜນກັນວ່າເຮົາຈະໄປໃສຕໍ່ເນາະ. ຕະຫຼາດເມືອງໄຊບົວທອງ ທ່ານຜູ້ຊົມ. ເອົາ ຫຼັງຈາກທີ່ເຮົາພາກັນໄປກິນເຂົ້າປຽກ ຫຼືວ່າກິນເຝີຈາກຢູ່ຮ້ານທາງດ້ານໃນ ຕອນນີ້ກໍເຮົາກໍມາແວະກັບບ່າວນາຍ ພາກັນມາແວະຮ້ານນ້ອງສາວເພິ່ນເນາະ. ອັນນີ້ເປັນຮ້ານເຄບຍີ່ປຸ່ນ ທ່ານຜູ້ຊົມເນາະ. ນີ້ເນາະ ເພິ່ນເປີດຮ້ານຂາຍເຄື່ອງຢູ່ນີ້ແຫຼະ ເພິ່ນຂາຍເຄບຂາຍຫຍັງຕ່າງໆ. ເດີນທາງມາກັບບ່າວນາຍມື້ນີ້ເນາະ. ແຕ່ວ່າສີໜ້າສີຕາກໍຄືດັ່ງທີ່ເຫັນນີ້ແຫຼະ ທ່ານຜູ້ຊົມເອີຍ. ບໍ່ຢາກຄ່ອຍເຕັມອີ່ມປານໃດ ເນື່ອງຈາກວ່າອຸປະກອນອີ່ຫຍັງເພິ່ນກໍເສຍ. ນ້ອງສາວເຈົ້າໄປໃສລະ? ໃຈບໍ່ຄ່ອຍດີເນາະ. ລາຄາເລີ່ມຕົ້ນ 10,000 ກີບ ພີ່ນ້ອງເນາະ. ນີ້ ອັນນີ້ແມ່ນລາຄາທີ່ຂາຍແຕ່ລະຢ່າງ ພີ່ນ້ອງ ມີໝົດ. ເພິ່ນໄປເປັນເດັກເສີບຢູ່ໄທ ຄັນຊິວ່າແລ້ວກໍໄປຮຽນເຮັດເຄບຢູ່ໄທ. ຫຼັງຈາກນັ້ນເພິ່ນກໍເດີນທາງກັບມາ ແລ້ວມາເປີດຮ້ານເອງ ເປັນຮ້ານນ້ອຍໆທີ່ເພິ່ນເຊົ່າຢູ່ຕະຫຼາດນີ້ ທ່ານຜູ້ຊົມເນາະ ທາງໄປຕະຫຼາດ. ຮ້ານນ້ອຍຍັງບໍ່ພໍ ຕິດປ້າຍບັງອີກ. ຕິດປ້າຍບັງອີກແລ້ວ ຍັງບໍ່ເຫັນເນາະ. ບໍ່ເຫັນ. ປ້າຍບັກໃຫຍ່ ພີ່ນ້ອງເອີຍ. ແຕ່ນ້ອງສາວເພິ່ນຈັກໄປໃສລະ. ດຽວຊິໄປຂໍກິນບັກອັນນັ້ນ. ຮະ? ເອົາ ອັນນີ້ກໍ ຢ່າຟ້າວຊື້ໄປທີ່ລາວ ຂໍກິນນຳແດ່. ໂອ້ ນີ້ຂາຍຫຍັງນີ້? ນ້ຳອ້ອຍ ຂາຍເປັບຊີ. ເອົາເປັບຊີແກ້ວເທົ່າໃດ? 15 ບໍ່? ເອົາບໍ່? ເອົາບໍ່? ບໍ່ບໍ່? ກິນນ້ຳ. ເອົາຫຍັງ? ນ້ຳອ້ອຍເອົາບໍ່? ບໍ່ເອົາ. ເອົາເປັບຊີເຮົາແດ່. ດຽວກິນເຄບມາກ່ອນ. ກິນເຄບມາ ເປັບຊີ. ອໍ ອັນນີ້ເຊົ່າແມ່ນບໍ່? ເຊົ່າເປັນຫ້ອງ ເປັນຫ້ອງແມ່ນບໍ່? ເດືອນລະບໍ່? ປີ. ອໍ ເປັນປີ ຈ່າຍເປັນປີເນາະ. ໂອ້ ນີ້ທ່ານຜູ້ຊົມ ປີ 6 ລ້ານ. ປີ 6 ລ້ານກີບ ຫຼືວ່າປະມານປີລະ 10,000 ບາດ ປະມານນັ້ນລະ. ເອົາ ຕາມໃຈເຈົ້າເລີຍເດີ ຖ່າຍເອົາເຈົ້າເລີຍເດີນີ້ເດີ. ຮະ? ຜູ້ສາວຂາຍເຄບ ໄອ້ເລີ ໂອ້ ເຮັດຕາມຕາຂ້ອຍ. ເອົາເປັບຊີ ຫຼືເອົານ້ຳອ້ອຍ? ເອີ ນີ້ແຫຼະ ອັນເປັບຊີນີ້ແຫຼະ ນ້ຳອ້ອຍເຈັບຄໍ. ເຂົາຊິບໍ່ຕົກໃຈເຮົາບໍ່ເນາະ ຕົວຈິງກໍຄືໃນຮູບ. ໂອ້ຍ ງາມແລ້ວ. ນີ້ແຫຼະ ມາຊື້ຊ່ວຍເພິ່ນໄດ້ເດີ. ນີ້ແຫຼະ ທາງໄປຕະຫຼາດເມືອງໄຊບົວທອງ ໃກ້ໆນີ້ພີ່ນ້ອງເອີຍ. ເດີນທາງເຂົ້າມານີ້ ມັນຈະມີທາງສາມແຍກນີ້ເນາະ. ເຂົ້າມານີ້ກໍຈະເຈີກັບຮ້ານນ້ຳອ້ອຍເພິ່ນນີ້ແຫຼະ ຄຽງຄູ່ກັນກັບຮ້ານຂາຍເຄບຍີ່ປຸ່ນເນາະ ຂອງນ້ອງສີໄຊບົວທອງເພິ່ນນີ້ແຫຼະ ທ່ານຜູ້ຊົມເອີຍ. ກໍເລີຍມາແວະອຸດໜູນເພິ່ນ. FC ຢູ່ໃດ? ເອົາ FC ບໍ່? FC ໂອ້ ຂອບໃຈຫຼາຍໆ ຂອບໃຈຫຼາຍໆ. ແນ່ FC ເມືອງໄຊບົວທອງ ພີ່ນ້ອງເອີຍ. ຝາກແດ່ເດີພີ່ນ້ອງເນາະ. ຝາກບ່າວນາຍນຳເດີ. ຝາກບ່າວນາຍພ້ອມ. ວ່າແລ້ວບ່າວນາຍ. ບ່າວນາຍ. ອ້າວ ມາແລ້ວ. ໂອ້ ເຂົ້າທາງນີ້ກໍໄດ້ ນີ້ມັນຈັ່ງແຈ້ງ. ອ້າວ ສະບາຍດີນ້ອງສາວ. ສະບາຍດີ. ປ້າ ອັນນີ້ບໍ່ ອັນນີ້ບໍ່ຮ້ານນະ? ໂດຍ ແມ່ນແຫຼະ. ເອີ ນີ້ທ່ານຜູ້ຊົມ ຄັ້ງແລກເດ້ ເຄີຍແຕ່ໄປຖ່າຍຢູ່ເຮືອນເນາະ. ມື້ນີ້ມາຮອດຮ້ານເພິ່ນແລ້ວ. ອັນນີ້ຄືຮ້ານນ້ອງສີເພິ່ນເນາະ ຫຼືວ່າສາວສີເພິ່ນນີ້. ໂອ້ ຕິດປ້າຍເນາະ ເປັນຕາແຊບເນາະ ເມນູນີ້ເນາະ. ສາວສີໄຊບົວທອງ. ສາວສີໄຊບົວທອງ. ແວະກ່ອນກັບອ້າຍນາຍເພິ່ນ ກ່ອນແຍກຍ້າຍກັນ. ແຍກຍ້າຍ. ຕອນແລກວ່າຊິບໍ່ແວ່ດອກ ວ່າຊິໄປແຈ້ງແລ້ວກໍຊິແຍກໃຜແຍກມັນໄປມາ ກໍມາຫາບໍ່ບອກເນາະ. ກໍເລີຍຕ້ອງໄດ້ແວ່ກ່ອນແມ່ນບໍ່? ກໍເລີຍມາແວ່ທຸກຄົນ. ຕ້ອງໄດ້ແວ່ກ່ອນ. ເພາະວ່າເຮົາກໍເອົາຕົງໆ ເອົາງ່າຍໆ ເຮົາກໍບໍ່ໄດ້ສະບາຍໃຈນະ ມີເລື່ອງບໍ່ສະບາຍໃຈຢູ່ ເຮົາກໍເລີຍ ມັນກໍເລີຍ ແມ່ນແຫຼະ. ມັນຊິໃຫ້ໄປເຮັດຄອນເທັນ ຊິໃຫ້ໄປຫຍັງ ມັນກໍຊິເຮັດຈັ່ງໃດ ມັນຊິຄິດຈັ່ງໃດ. ມັນຄິດຫຍັງບໍ່ອອກເລີຍ ມັນບໍ່ມ່ວນເລີຍ. ກໍດີ ດີກວ່າບໍ່ມາ ມາແວະນ້ອງ ນ້ອງເພິ່ນໜ້ອຍໜຶ່ງ ກ່ອນເດີນທາງກັບເນາະ ກ່ອນເດີນທາງແຍກຍ້າຍກັນ ມາແຍກຢູ່ນີ້ເລີຍ ທີ່ທຳອິດວ່າຊິໄປບົວລະພານຳກັນເດ້. ຊິໄປລຸຍນຳກັນ ຊົນນະບົດນຳກັນ ສຸດທ້າຍເກີດເຫດສຸດວິໄສກ່ອນ ກໍເລີຍ ອ້າຍພີ່ກໍເລີຍຊິຂໍເດີນທາງກັບໄປເຄລຍເລື່ອງຂອງເພິ່ນກ່ອນ ແລ້ວກໍເລີຍມາແວະເຈີກັນ ຫຼືວ່ານັດກັນຢູ່ຮ້ານນ້ອງສາວນີ້. ເອົາ ຈັກໜ້ອຍຖ້າຊິມຝີມືເຄບຂອງເພິ່ນເນາະ ນ້ອງສາວເພິ່ນ. ທີ່ເພິ່ນຂາຍດີສຸດ ຮູ້ວ່າເພິ່ນຂາຍຫຍັງ? ຂາຍຫຍັງ? ຕົວະຂາຍເດັກນ້ອຍ. ມາຫຼາຍໆ ຜູ້ນີ້ຢາກ ຜູ້ນີ້ເອົາບໍ່ ເອົາບໍ່ ໄປຂໍເງິນແມ່ມາ ຈັ່ງຊີ້ນະ. ແນວນັ້ນບໍ່? ເດັກນ້ອຍ. ແມ່ນ. ມາ ໃຫ້ໃຜນະ ໃຫ້ນາຍບໍ່? ໃຫ້ເຈົ້າ ໃຫ້ເຈົ້າ. ມາ ໂອ້ ໃຫ້ຕູ້ກິນກ່ອນ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ຈັກຜູ້ໃດກໍໂທມາ ເອົ້າ ບໍ່ຮັບກໍແລ້ວຕອນນີ້. ນີ້ຝີມືຂອງນ້ອງສາວເພິ່ນເຮັດໃຫ້. ປາໂຕ ນີ້ແຫຼະພີ່ນ້ອງເອີຍ ມາອຸດໜູນເພິ່ນເດີ ຢູ່ໄຊບົວທອງນະ. ຖ້າໄປໄກໄປໄກມານີ້ ທາງໄປຕະຫຼາດນີ້ແຫຼະ ໃກ້ໆແຍກຈາກທາງເຂົ້າຕະຫຼາດມານີ້ ໜ້າຈະປະມານບໍ່ຮອດ 50 ແມັດດອກ. ແລ້ວກໍຊິເຈີກັບຮ້ານສາວສີໄຊບົວທອງ. ຖ້າເຮົາມາແຕ່ທາງປ່າໜາມກໍລ້ຽວຂວາ ຖ້າເຮົາມາແຕ່ເມືອງອີ່ຫຍັງເນາະ ເມືອງວັງອ່າງຄຳພຸ້ນເນາະ ທາງວິລະກໍແມ່ນລ້ຽວຂວາຄືເກົ່າ. ປ່າໜາມລ້ຽວຊ້າຍ ເອີ ລ້ຽວຊ້າຍ ປ່າໜາມລ້ຽວຊ້າຍ ນີ້ເຫັນບໍ່? ຄິດນຳອ້າຍນາຍຫຼາຍຈົນຕົວເອງກໍເວົ້າຜິດເວົ້າຖືກນີ້. ເອົາ ໂອເຄພີ່ນ້ອງເອີຍ ຂໍກິນເຄບກ່ອນ. ລອງເບິ່ງກ່ອນ ຊິມ. ໂອ້ ໄປເຮັດແລ້ວກອບໆເນາະ. ອັນນີ້ຝີມືນີ້ຄືໄດ້ມາຈາກໄທບໍ່? ໄປເຮັດວຽກຢູ່ໄທ 2 ປີປາຍ. ແຊບຢູ່ເດ້ນີ້. ອະລ່ອຍ ໄປໃສກໍບໍ່ອົດຕາຍ ຄົນມີ ລົດຊາດດີຢູ່ເດ້ລະ. ເທົ່າໃດ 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 ເທົ່າໃດ? ຮະ? ອ້າຍຕຸກບໍ່? ບໍ່ ບໍ່ເອົາ ບໍ່ໄດ້ ຂອງຊື້ຂອງຂາຍ ນ້ອງກະເຮືອນເຊົ່າເຂົ້າຊື້ຄືກັນ. ອ້າຍຕຸກ ອຸດໜູນເດີ 27 ພັນແມ່ນບໍ່? ໂດຍ ຂອບອົກຂອບໃຈຫຼາຍໆ ໂອກາດໜ້າມາຢາມໃໝ່ນ້ອງສາວ. ໂດຍ ສູ້ໆ ກັບວຽກກັບງານ ໃຜກໍຄືກັນ ຖ້າເຮົາກໍຄືກັນ ສາຍຊາກບໍ່? ເອົາ ນີ້ລະ ສາມາດມາອຸດໜູນໄດ້ພີ່ນ້ອງເອີຍ. ນີ້ຮ້ານເຄບຍີ່ປຸ່ນນີ້ເນາະ ຂອງນ້ອງສາວເພິ່ນ ເພິ່ນໄປຮຽນຈົບມາແຕ່ໄທພຸ້ນເດ້ນີ້. ຢູ່ໃກ້ໆນີ້ແຫຼະ ນີ້ເສັ້ນທາງຊອຍໄປຕະຫຼາດນີ້ເດີພີ່ນ້ອງເດີ ໃກ້ໆເລີຍ. ຣີວິວໃຫ້ເບິ່ງອີກເທື່ອໜຶ່ງ. ນີ້ແຫຼະ ຖ້າມາແຕ່ປ່າໜາມ ມາແຕ່ທ່າແຂກນັ້ນນີ້ ສາມາດລ້ຽວຊ້າຍເຂົ້າມານີ້ປະມານບໍ່ຮອດ 50 ແມັດ ກໍຈະຮອດພົບກັບຮ້ານເຄບເພິ່ນ. ແຕ່ຖ້າວ່າມາທາງວິລະບູລີເນາະ ຫຼືວ່າທາງບົວລະພາ ແຍກເຂົ້າມາທາງນີ້ກໍສາມາດແວະເຂົ້າມາທາງຂວາມືໄດ້. ນີ້ມີຮ້ານນ້ຳອ້ອຍ ມາອຸດໜູນໄດ້ ຮ້ານນ້ຳອ້ອຍເອື້ອຍເພິ່ນນີ້ ແຊບຫວານ. ແລ້ວກໍຮ້ານນີ້ເນາະ. ເອົາ ໂອເຄ ລາໝົດທັງສອງເລີຍເດີ ທັງສອງນ້ອງເລີຍ. ຂອບອົກຂອບໃຈສຳລັບການເດີນທາງຮ່ວມທຣິບໃນຄັ້ງນີ້ ເຖິງອາດຈະເປັນຊ່ວງເວລາສັ້ນໆ ແຕ່ກໍຈະມີຄວາມໝາຍ ແລະ ເລື່ອງເລົ່າ ແລະ ປະສົບການໃນການເດີນທາງໃນຄັ້ງນີ້ ແລະ ກໍມີບົດຮຽນ ແລະ ລ້ຳຄ່າຫຼາຍ. ກໍບໍ່ຕ້ອງຄິດຫຍັງຫຼາຍ ຂໍໃຫ້ຄົນເຫັນແລ້ວກັບເອົາມາສົ່ງອ້າຍນາຍ ບໍ່ວ່າຈະໄວຫຼືຊ້າເນາະ ເພາະວ່າຂໍ້ມູນຢູ່ໃນນັ້ນຖືວ່າມີຄວາມໝາຍສຳລັບອ້າຍພີ່ເພິ່ນ. ທຸກສິ່ງທຸກຢ່າງເລີຍ ຕ້ອງດຳເນີນດ້ວຍເງິນທັງນັ້ນເລີຍ. ນັບຕັ້ງແຕ່ມື້ເພິ່ນເດີນທາງມາຄັ້ງທຳອິດ ກໍຄືມາຕັ້ງແຕ່ມື້ວັນທີຈັກເທົ່າໃດບໍ່ຮູ້ນຳເພິ່ນ ແຕ່ໜ້າຈະປະມານ 7-8 ມື້ແລ້ວທີ່ເດີນທາງມາເນາະ. ຕີມູນລະຄ່າກັນຫຼາຍເຕີບ ແຕ່ວ່າສິ່ງຂອງອຸປະກອນຕ່າງໆທີ່ເສຍໄປນັ້ນ ມັນອາດຈະເອົາກັບມາບໍ່ໄດ້ເນາະ ອາດຈະເປັນຄວາມຊົງຈຳ ແຕ່ວ່າຖ້າໄດ້ກໍດີໃຈນຳ. ເອົາ ໂອເຄອ້າຍ ໂອກາດໜ້າເຈີກັນໃໝ່ ຮັກແພງກັນ ແລ້ວພົບກັນໃໝ່. ຂອບໃຈ ຂອບຄຸນຫຼາຍໆທີ່ໃຫ້ການດູແລເປັນຢ່າງດີ. ເອົາ ໂອເຄ ຂອບໃຈຫຼາຍໆ ບາຍ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີຊື່ນໃຈເຫຼືອລົ້ນ ເທີຊື່ທິດາສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຂ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ.